ທີ່ຈິງແລ້ວທ່ານບໍ່ຈຳເປັນທີ່ຈະຕ້ອງນັ່ງຖ້າວາດສະໜາ ແລະກໍໂຊກລາບມາຫາທ່ານເອງ, ແຕ່ທ່ານເອງສາມາດປູກຕົ້ນໄມ້ແຫ່ງຄວາມໂຊກດີຂອງທ່ານໄດ້ ພຽງແຕ່ງ່າຍ, ນັ້ນກໍຄື ໜຶ່ງ ຄວາມດຸໝັ່ນ. ຄວາມດຸໝັ່ນຄືຄວາມພຽນ, ຄວາມພະຍາຍາມ. ຄົນດຸໝັ່ນເທົ່ານັ້ນທີ່ຈະເປັນຄົນທີ່ມີໂຊກລາບວາດສະໜາ ແລະ ຄວາມດຸໝັ່ນເທົ່ານັ້ນທີ່ຈະປູກຕົ້ນໄມ້ແຫ່ງຄວາມສຳເລັດໄດ້. ສອງ ຮຽນຮູ້ໃໝ່ຢູ່ເລື້ອຍໆ. ທ່ານຈະບໍ່ສາມາດຄາດຫວັງຈາກສິ່ງໃໝ່ໆໄດ້ ຖ້າທ່ານຍັງເຮັດແຕ່ສິ່ງເດີມໆ. ນີ້ຄືຄຳເວົ້າຂອງໄອນສະຕາຍເນາະ ແລະ ນີ້ກໍເປັນຈິງຢູ່ສະເໝີ. ຖ້າທ່ານຕ້ອງການເປັນຄົນໂຊກດີ, ທ່ານກໍຕ້ອງເຮັດສິ່ງທີ່ແຕກຕ່າງ. ສາມ ພົບປະກັບຄົນໃໝ່ໆ. ຄົນໃໝ່ໆຈະນຳເອົາຄວາມໂຊກດີ ແລະ ຄົນໃໝ່ໆນັ້ນຈະສ້າງແນວຄວາມຄິດໃໝ່ໆໃຫ້ກັບທ່ານ. ທ່ານຄວນຈະເອົາຕົວເອງໄປພົບປະສັງສັນ ແລ້ວກະຊອກຫາຄວາມຮູ້ໃໝ່ໆ, ຊອກຫາໝູ່ເພື່ອນໃໝ່ໆ ທີ່ສາມາດຊ່ວຍໃຫ້ທ່ານໄປຈຸດທີ່ທ່ານຕ້ອງການຈະເປັນເນາະ. ທ່ານຄືຄ່າສະເລ່ຍຂອງຄົນຫ້າຄົນທີ່ຢູ່ອ້ອມຕົວທ່ານ. ສະນັ້ນ ເມື່ອທ່ານຢາກເປັນຄົນທີ່ປະສົບຜົນສຳເລັດ, ຈົ່ງຊອກຫາໝູ່ທີ່ສາມາດຊ່ວຍໃຫ້ທ່ານປະສົບຜົນສຳເລັດໄດ້ເຊັ່ນກັນ. ສີ່ ເປັນອາສາສະໝັກເນາະ. ທຸກຄົນເຮັດທຸກສິ່ງທຸກຢ່າງເພື່ອຜົນຕອບແທນ, ແຕ່ມີໜ້ອຍຄົນທີ່ຈະເຮັດບາງສິ່ງບາງຢ່າງເພື່ອບໍ່ຫວັງຜົນ ແລະ ໜຶ່ງໃນນັ້ນກໍຄືການທີ່ເປັນອາສາສະໝັກທີ່ຕ້ອງເຮັດວຽກຫຼາຍ, ຜົນຕອບແທນຕ່ຳ. ແຕ່ໃນເບື້ອງລຶກຂອງຄວາມເປັນອາສາສະໝັກນັ້ນ, ເຮົາຈະໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຢ່າງມະຫາສານ. ຫ້າ ເປັນຄົນມັກອ່ານ. ການຮຽນຮູ້ເປັນສິ່ງທີ່ດີທີ່ສຸດເນາະ ແລະ ໜຶ່ງໃນການຮຽນຮູ້ທີ່ດີທີ່ສຸດຂອງຄົນຄືການອ່ານ. ຫຼາຍໆຄົນຢາກປະສົບຜົນສຳເລັດ ແຕ່ບໍ່ເປັນນັກສຶກສາ. ຫຼາຍໆຄົນຢາກເປັນຄົນທີ່ຢາກປະສົບຜົນສຳເລັດ ແຕ່ບໍ່ເປັນຄົນທີ່ມັກຄົ້ນຄວ້າ. ແລ້ວທ່ານຈະເອົາຄວາມຮູ້ມາແຕ່ໃສ? ແລ້ວທ່ານຈະເຮັດແນວໃດໃຫ້ພັດທະນາຕົວເອງໄດ້ດີ? ການອ່ານເປັນຫົວໃຈຫຼັກຂອງຄວາມສຳເລັດ. ຄວາມຮູ້ໃນໂຮງຮຽນເປັນສ່ວນໜຶ່ງທີ່ເຮັດໃຫ້ທ່ານເຂົ້າໃຈເລື່ອງລາວ, ແຕ່ການຊອກຮູ້ຮ່ຳຮຽນຢູ່ເລື້ອຍໆ ເປັນປັດໄຈຫຼັກຈະເຮັດໃຫ້ທ່ານປະສົບຜົນສຳເລັດໄດ້ຢ່າງວ່ອງໄວ. ຫົກ ຜິດພາດໄດ້ຢູ່ເລື້ອຍໆ. ການຢ້ານຄວາມຜິດພາດເປັນສ່ວນໜຶ່ງຂອງຄົນທົ່ວໄປ, ແຕ່ການຜິດພາດເປັນສ່ວນສຳຄັນຂອງຄົນທີ່ປະສົບຜົນສຳເລັດ. ຖ້າທ່ານບໍ່ຕ້ອງການທີ່ຈະຜິດພາດ, ທ່ານກໍຈະບໍ່ສາມາດລົງມືເຮັດສິ່ງໃໝ່ໆໄດ້. ຍອມຮັບຄວາມຜິດພາດຄືສ່ວນໜຶ່ງຂອງຄຳວ່າປະສົບຜົນສຳເລັດ, ແລ້ວທ່ານຈະສາມາດເຮັດມັນອອກມາໄດ້ດີ. ທ່ານຈະສາມາດເລີ່ມຕົ້ນໃໝ່ໄດ້ໄວຂຶ້ນ. ຖ້າເຮົາປູກຫຍັງ, ເຮົາຈະໄດ້ຢ່າງນັ້ນ. ຖ້າທ່ານປູກຕົ້ນມ່ວງ, ທ່ານຈະໄດ້ໝາກມ່ວງ. ຖ້າທ່ານປູກຕົ້ນພ້າວ, ທ່ານຈະໄດ້ໝາກພ້າວ. ນັ້ນຄືສັດຈະທຳ. ຖ້າທ່ານໃສ່ຄວາມຄິດທີ່ບໍ່ດີເຂົ້າກັບໂຕ, ທ່ານກໍຈະໄດ້ຜົນລັບທີ່ເປັນລົບ. ຖ້າທ່ານຕ້ອງການສ້າງຄວາມໂຊກດີໃຫ້ກັບຕົນເອງ, ນີ້ຄືເຄັດລັບໃນການສ້າງຄວາມໂຊກດີ ແລະ ວາດສະໜາໃຫ້ທ່ານ. ຄ່ອຍໆເຮັດ, ຄ່ອຍໆປ່ຽນແປງຕົນເອງ. ຝາກຕິດຕາມວິດີໂອ ແລະ ຄອນເທັນດີໆກັບພວກເຮົາໃນເພຈນັກທຸລະກິດມືໃໝ່ ແລະ ວິດີໂອຜ່ານຊ່ອງທາງຢູທູບຂອງພວກເຮົາ ແລະ ຕິດຕາມພວກເຮົາໃນວິດີໂອຕໍ່ໄປໄວໆນີ້. ຂໍຂອບໃຈ.